ເພິ່ນເວົ້າຢູ່ສອງຢ່າງ ພີ່ນ້ອງເອີຍເນາະ. ລາຄາໄຟນີ້ເພິ່ນເວົ້າຢູ່ສອງຢ່າງ ຄືວ່າເນາະ ຖ້າວ່າເຮົາໃຊ້ຫຼັກເຮົາເອງ ເຮົາໃຊ້ຫຼັກຈາກບ່ອນໃຫຍ່ເນາະ ຈາກຫວ່າງເສົາຕົ້ນໃຫຍ່ທີ່ວ່າເພິ່ນດຶງມາແຕ່ໄກເນາະ ມັນຊິມີຢູ່ປະມານ 13 ຫຼັກ ປະມານນີ້ແຫຼະ ທາງຊ່າງໄຟເພິ່ນເວົ້າເນາະ ປະມານ 13 ຫຼັກ ມັນຊິມີຢູ່ສອງລາຄາເນາະ. 13 ຫຼັກນີ້ ເປັນຫຼັກເປັນຫຍັງຂອງເພິ່ນເບິດ ແລ້ວກະແລ່ນໃນເລື່ອງເອກະສານເນາະ ແລ່ນໃນເລື່ອງເອກະສານນັ້ນຄືວ່າເອົາໃບສຳມະໂນຄົວໄປແລ່ນ ແລ່ນເອົາກົງເຕີໄຟຫັ້ນແຫຼະເນາະ ເພາະວ່າຖ້າເຮືອນໃດຊິເຂົ້າໄຟເນາະ ກໍຕ້ອງຮູ້ກັນເບິດທຸກເຮືອນເນາະ ມັນຕ້ອງມີທະບຽນບ້ານເນາະ ເນາະ ມີທະບຽນບ້ານ ເພິ່ນເອົາໄປແລ່ນຂຶ້ນເມືອງເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດທຸກຄົນເນາະ ທັງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ຄອຍກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງທຸກຄລິບ ພີ່ນ້ອງເອີຍເນາະ. ຄລິບນີ້ກະຊິມາຖາມ FC ເນາະ ພີ່ນ້ອງເນາະ ມາຖາມ FC ແລ້ວກະຂໍຄຳແນະນຳຈາກ FC ເນາະ ພີ່ນ້ອງເນາະ ຫຼືວ່າມາອະທິບາຍໃຫ້ FC ຟັງຫັ້ນແຫຼະ ພີ່ນ້ອງ ໃນເລື່ອງອັນ ຄຸຍໃນເລື່ອງໄຟເລື່ອງຫຍັງເນາະ ເຂົ້າບ້ານນ້ອງແຕເນາະ ພີ່ນ້ອງເນາະ. ບ່າວວຽງກໍໄດ້ແຈ້ງໄປທາງຜູ້ຫຼັກຜູ້ໃຫຍ່ແລ້ວ ພີ່ນ້ອງ ແຕ່ວ່າເພິ່ນຍັງບໍ່ໄດ້ຕອບມາເນາະ ຜູ້ເພິ່ນໃຫ້ບ່າວວຽງໄປຖາມນະ ເພິ່ນຍັງບໍ່ໄດ້ຕອບມາ ກໍຍັງບໍ່ໄດ້ຄຳຕອບ ພີ່ນ້ອງເນາະ. ແຕ່ວ່າກະຂອບບຸນຂອບຄຸນທຸກຄອມເມັນ ທຸກກຳລັງແຮງໃຈເນາະ ພີ່ນ້ອງເນາະ ຢູ່ທາງໃກ້ທາງໄກເດີ ພີ່ນ້ອງເດີ ຢູ່ບ້ານຢູ່ເຮືອນຕອນນີ້ນະ ພີ່ນ້ອງເອີຍ ອັດຄລິບນີ້ ມາເຮືອນກໍຄ່ຳແລ້ວ ຝົນຕົກມື້ນີ້ນະ ຢູ່ບ້ານນາງແຕນະ ຝົນຕົກ ມີຮອດລູກເຫັບຕົກ ແຕ່ວ່າມັນລູກບໍ່ໃຫຍ່ ເປັນລູກນ້ອຍໆ ລູກຝອຍໆ ຫັ້ນນະ ພີ່ນ້ອງ ຕົກລົງບລັອກປອກແປກລົງ ເລັກໆ ນ້ອຍໆ ແຕ່ມັນກໍບໍ່ຫຼາຍ. ແລ້ວກໍບ່າວວຽງຫຼັງຈາກຖ່າຍຄລິບບ້ານນ້ອງແຕເນາະ ຍັງບໍ່ໄດ້ເບິ່ງ ຍັງບໍ່ໄດ້ເບິ່ງຄອມເມັນເລີຍ ພີ່ນ້ອງເນາະ. ຍັງບໍ່ໄດ້ເບິ່ງຄອມເມັນເລີຍ. ແລ້ວກະມາເວົ້າເລື່ອງໄຟກ່ອນ ພີ່ນ້ອງເອີຍເນາະ ມາເວົ້າເລື່ອງໄຟກ່ອນ. ມື້ເຊົ້ານີ້ ທາງຊ່າງໄຟເພິ່ນໄດ້ໂທເຂົ້າໄປຫາບ່າວວຽງ ຕັ້ງແຕ່ 6 ໂມງເຊົ້າ ບ່າວວຽງໄປບໍ່ທັນ ເພື່ອໄປຮອດໄດ້ເຫັນແຕ່ເຂົາເວົ້າດີວ່າຊ່າງໄຟເມືອແລ້ວວ່າເນາະ ແຕ່ວ່າທາງຊຸມເພິ່ນກະບໍ່ໄດ້ຖ່າຍເນາະ ທາງຊຸມເພິ່ນກໍບໍ່ໄດ້ຖ່າຍຄລິບ ແຕ່ບ່າວວຽງໂທຖາມເພິ່ນເນາະ. ບັດນີ້ໄດ້ຄຳຕອບຈາກເພິ່ນ ພີ່ນ້ອງເອີຍເນາະ ໄດ້ຄຳຕອບຈາກເພິ່ນ ລາຄາໄຟນັ້ນ ເພິ່ນເວົ້າຢູ່ສອງຢ່າງ ພີ່ນ້ອງເອີຍເນາະ. ລາຄາໄຟນີ້ເພິ່ນເວົ້າຢູ່ສອງຢ່າງ ຄືວ່າເນາະ ຖ້າວ່າເຮົາໃຊ້ຫຼັກເຮົາເອງ ເຮົາໃຊ້ຫຼັກຈາກບ່ອນໃຫຍ່ເນາະ ຈາກຫວ່າງເສົາຕົ້ນໃຫຍ່ທີ່ວ່າເພິ່ນດຶງມາແຕ່ໄກເນາະ ມັນຊິມີຢູ່ປະມານ 13 ຫຼັກ ປະມານນີ້ແຫຼະ ທາງຊ່າງໄຟເພິ່ນເວົ້າເນາະ ປະມານ 13 ຫຼັກ ມັນຊິມີຢູ່ສອງລາຄາເນາະ. 13 ຫຼັກນີ້ ເປັນຫຼັກເປັນຫຍັງຂອງເພິ່ນເບິດ ແລ້ວກະແລ່ນໃນເລື່ອງເອກະສານເນາະ ແລ່ນໃນເລື່ອງເອກະສານນັ້ນຄືວ່າເອົາໃບສຳມະໂນຄົວໄປແລ່ນ ແລ່ນເອົາກົງເຕີໄຟຫັ້ນແຫຼະເນາະ ເພາະວ່າຖ້າເຮືອນໃດຊິເຂົ້າໄຟເນາະ ກໍຕ້ອງຮູ້ກັນເບິດທຸກເຮືອນເນາະ ມັນຕ້ອງມີທະບຽນບ້ານເນາະ ເນາະ ມີທະບຽນບ້ານ ເພິ່ນເອົາໄປແລ່ນຂຶ້ນເມືອງເນາະ ເພິ່ນເອົາໄປແລ່ນຂຶ້ນເມືອງ ເພິ່ນວ່າຊິຕົກຢູ່ 35,000 ພີ່ນ້ອງເອີຍເນາະ 35,000 ຊິຕົກຢູ່ປະມານ 35,000 ເງິນບາດ ເງິນໄທ ພີ່ນ້ອງເນາະ. ຖ້າເປັນເງິນໂດລາກະຊິປະມານຢູ່ 1,000 ກວ່າບາດ 1,000 ກວ່າໂດລາເນາະ ພີ່ນ້ອງ ຊິປະມານ 1,100 ນີ້ແຫຼະ ຫຼືວ່າປະມານພັນເທົ່າໃດເນາະ ພີ່ນ້ອງ ພັນໜ້ອຍໆເນາະ ພີ່ນ້ອງ ປະມານນີ້ ພີ່ນ້ອງເອີຍເນາະ. ແລະກະເພິ່ນເວົ້າອີກຢ່າງໜຶ່ງ ຖ້າວ່າທາງບ່າວວຽງຄຸຍກັບທາງເອື້ອຍນາງໄດ້ ຄຸຍກັບທາງເອື້ອຍນາງໄດ້ ຫຼືວ່າຖ້າດຶງມາຫາເອື້ອຍຂອງເອື້ອຍນາງນີ້ ແ ຕ່ວ່າມັນຊິມີຫຼັງໜຶ່ງຢູ່ໃກ້ເຮືອນອ້າຍນາງນະ ເພິ່ນວ່າມັນຢາກນ້ອຍ ແລ້ວກໍມັນບໍ່ຢາກແຂງແຮງປານໃດ ແຕ່ວ່າຊິໄດ້ເພີ່ມຢູ່ສາມຫຼັກ ເພິ່ນວ່າເນາະ ຊິໄດ້ເພີ່ມຢູ່ສາມຫຼັກແຫຼະ ເພິ່ນເວົ້າອີກລາຄາໜຶ່ງເນາະ ແຕ່ວ່າເຮົາຊິເພີ່ມສາມຫຼັກ ເພິ່ນເວົ້າອີກລາຄາໜຶ່ງ ກະປະມານ 25,000 25,000 ນີ້ກໍຄືວ່າເພິ່ນ ໃນເລື່ອງອັນໂຕນີ້ນີ້ ໃນເລື່ອງໂຕອັນເຮົາແລ່ນທະບຽນບ້ານ ເຮົາໄປຂໍກົງເຕີນີ້ ເຮົາເຊັນໃນບ້ານມາຫຍັງນີ້ ຄືວ່າເຮົາເສຍເນາະ ເຫັນບໍ່ ເພິ່ນເວົ້າເນາະ ເຮົາເສຍແລ້ວ ບັດນີ້ແຫຼະ ໄລ່ເບິ່ງ ຖ້າເປັນເງິນໂດລາກໍຊິປະມານຢູ່ 800 ເນາະ ປະມານຢູ່ 800 ໂດລາເນາະ ປະມານນີ້ພີ່ນ້ອງ ມີສອງລາຄາ ມີ 25,000 ກັບ 35,000 ກໍຖືວ່າບໍ່ແພງ ມັນກະຖືວ່າບໍ່ແພງປານໃດ ແຕ່ວ່າສຳລັບມຸມມອງທີ່ວ່າເຮົາປຽບທຽບໃສ່ກັບຫ້ອງສາວນາງໄດ໋ນີ້ພີ່ນ້ອງ ເພາະວ່າສາວນາງລາວເອົາຕັ້ງແຕ່ 5 ປີຄືນຫຼັງ 5-6 ປີຄືນຫຼັງເນາະ ລາວເວົ້າເນາະ ລາວເວົ້າສະເພາະແຕ່ໄຟຟ້ານະ ຂອງສາວນາງນະ ຕອນນັ້ນນະ ເຂົາດຶງມາຫັ້ນນະ ເພາະສາວນາງລາວວ່າມັນບໍ່ມີຄົນເຕັ້ນຄົນແລ່ນໃຫ້ລາວໃນຕອນນັ້ນ ຕອນທີ່ລາວເອົາ ແຕ່ວ່າມີທາງອ້າຍຜູ້ໃຫຍ່ໃຈດີເພິ່ນຊ່ອຍ ລາວວ່າ 20,000 ເນາະ ຕອນນັ້ນ ແຕ່ວ່າເງິນລາວກໍເກັບໂຮມຫັ້ນແຫຼະ ຄືລາວອະທິບາຍໃຫ້ຟັງຫັ້ນແຫຼະ ລາວເອົາຕອນນັ້ນສະເພາະແຕ່ໄຟຟ້າກໍຍັງ 35,000 ແລ້ວລາວວ່າ ບັດເພື່ອລາວຊື້ຫຼັກຊື້ຫຍັງ ຢາກຕົກຢູ່ 40,000 ເນາະ ຄືທາງຂອງສາວນາງ ອັນນີ້ກໍຄືກັນພີ່ນ້ອງເນາະ ຕາມທີ່ຄວາມຄິດຄວາມເຫັນຂອງບ່າວວຽງນີ້ ຖືວ່າ ເພາະວ່າໄຟຟ້ານີ້ມັນກໍຕ້ອງ ຕໍ່ໄປໃນອະນາຄົດເນາະ ຕໍ່ໄປອະນາຄົດນີ້ ສົມມຸດວ່າກຳລັງຜູ້ໃຫຍ່ພໍເນາະ ຫຼືວ່າຖ້າຜູ້ໃຫຍ່ຫຼາຍທ່ານເພິ່ນສົມທົບເຂົ້າກັນນີ້ ໃນຄວາມຄິດຂອງບ່າວວຽງນີ້ ເອົາເປັນຫຼັກແບບສ່ວນໂຕເຮົາເອງເລີຍກະດີຄືກັນເນາະ ພຽງເນາະ ຖ້າກຳລັງຜູ້ໃຫຍ່ບໍ່ພຽງພໍເນາະ ຫຼືວ່າກຳລັງຜູ້ໃຫຍ່ແບບນ້ອຍຫັ້ນນະພີ່ນ້ອງ ກໍເອົາແບບວ່າດຶງມານຳຫຼັກຂອງສາວນາງ ເອົາໂຕລາຄາ 25,000 ນີ້ເນາະພີ່ນ້ອງ ເພາະວ່າທາງຊ່າງໄຟເພິ່ນໃຫ້ເລືອກຢູ່ສອງທາງໃນຕອນນີ້ນະ ແຕ່ວ່າວຽງແຈ້ງທາງຜູ້ຫຼັກຜູ້ໃຫຍ່ເພິ່ນໄປແລ້ວ ອະທິບາຍໃຫ້ FC ເຂົ້າໃຈ FC ຄິດເຫັນວ່າແນວໃດພີ່ນ້ອງ FC ຄິດວ່າຈະເລືອກເອົາ 25,000 ຫຼືວ່າຈະເລືອກເອົາ 35,000 ຖ້າ 35,000 ນີ້ມັນເປັນສ່ວນໂຕຂອງເຮົາເນາະ ຖືວ່າຫຼັກຮັກຫຼັກເພມາຫຍັງມາຫຍັງກະມັນບໍ່ກ່ຽວກັບຄົນອື່ນເນາະ ພຽງເນາະ ແຕ່ວ່າເອກະສອກເອກະສານນີ້ຂຶ້ນຢູ່ກັບເຂົາເຈົ້າເບິດເລີຍ ເຂົາເຈົ້າເປັນຄົນແລ່ນຄົນຫຍັງເບິດເລີຍຫັ້ນນະ ໃນການອັນເຮັດຫັ້ນເຮັດນີ້ ແຕ່ອັນນີ້ແຫຼະ ເພາະວ່າບ່າວວຽງເຮັດຄລິບອອກມານີ້ ຄືວ່າຍັງບໍ່ໄດ້ໄດ້ເງິນເນາະ ພຽງເນາະ ຍັງບໍ່ໄດ້ເງິນໄດ້ຫຍັງ ກໍຄືວ່າທາງຜູ້ໃຫຍ່ນີ້ ທາງເອື້ອຍເພິ່ນນີ້ໃຫ້ບ່າວວຽງໄປຖາມ ໃຫ້ບ່າວວຽງເປັນທຸລະໃຫ້ ໃນການຖາມໃນເລື່ອງຟືນເລື່ອງໄຟເນາະ ພຽງເນາະ ໃນການຖາມເລື່ອງນີ້ ບ່າວວຽງກໍເລີຍເຮັດຄລິບອອກມາເນາະ FC ຫຼາຍໆຄົນຄິດເຫັນແນວໃດເນາະ ພຽງເນາະ ຄອມເມັນກັນເຂົ້າມາໄດ້ ຄອມເມັນຕິຊົມກັນເຂົ້າມາໄດ້ພີ່ນ້ອງເນາະ ຕອນນີ້ກໍຄືວ່າທາງນ້ອງແຕເພິ່ນກໍໄດ້ມາເຖິງບ້ານເຖິງຊ່ອງແລ້ວພີ່ນ້ອງເນາະ ໄດ້ມາເຖິງບ້ານເຖິງຊ່ອງແລ້ວ ກໍຝົນຕົກ ຝົນຕົກໃນສ່ວນເລື່ອງຫຼັງຄົງຫຼັງຄາມັນກໍມີການຮົ່ວການຫຍັງ ເພາະວ່າມັນເປັນຕະປູເດ້ ເພາະວ່າເຮົາຕອກ ຖ້າວ່າການໃຊ້ຕະປູນີ້ ຖ້າວ່າເຮົາຕອກແບບບໍ່ຖືກຕາມຫຼັກການ ມັນກໍຢາກຮົ່ວແດ່ ຖ້າວ່າເຮົາໃຊ້ນັອດ ມັນກໍຊິແໜ້ນກວ່າຕະປູ ເວົ້າງ່າຍໆຊະ ມາດຕະຖານມັນກໍຕ່າງກັນ ແຕ່ວ່າຕອນນັ້ນມັນບໍ່ມີໄຟຟ້າເນາະ ພຽງເນາະ ເພິ່ນກໍເລີຍໄດ້ໃຊ້ຕະປູຕອກ ລູກຊິງເນາະ ພຽງເນາະ ກະປົກກະຕິ ອັນນີ້ກະປົກກະຕິ ຕາມວ່າຊ່າງຫຼາຍໆຫຼັງ ຫຼາຍໆເຂດນີ້ກະຮົ່ວຄືກັນພີ່ນ້ອງເອີຍເນາະ ແຕ່ວ່າເຮືອນບ່າວວຽງ ໂຕທີ່ບ່າວວຽງເກາະອອກໄປ ໂຕທີ່ທາງໜ້ານີ້ກະຮົ່ວຄືກັນ ອັນນີ້ກະ ເພາະວ່າບາງເທື່ອບາງທີເນາະ ຄືແບບວ່າໄມ້ໃໝ່ ເວລາມັນຖືກແດດຖືກຫຍັງນີ້ ມັນຈະຫາວ ມັນຊິອັນນັ້ນແຫຼະ ມັນຕ້ອງໃຊ້ຊິລິໂຄນອຸດ ມັນຈັ່ງຊິຢູ່ເນາະ ເຮືອນບ່າວວຽງນີ້ກໍຮົ່ວຄືກັນພີ່ນ້ອງເອີຍ ໄມ້ແຫຼະ ເຮົາປາດມາແລ້ວເຮົາເຮັດໂລດຫັ້ນນະ ເຮົາປາດມາແລ້ວເຮົາເຮັດເຮືອນເຮັດຫຍັງໂລດ ມັນກໍເລີຍເຮັດໃຫ້ມັນດຸ້ງມັນຫຍັງ ແລ້ວມັນກໍມີການຮົ່ວ ນີ້ກໍເຮົາຄ່ອຍແກ້ໄຂໄປເນາະ ພຽງເນາະ ແລ້ວກໍຄຸຍໃນເລື່ອງຟືນເລື່ອງໄຟເນາະ ພຽງເນາະ ກໍມີແຕ່ວ່າລໍທາງຜູ້ຫຼັກຜູ້ໃຫຍ່ເນາະ ໃຫ້ຄຳຕອບ ເພາະວ່າເພິ່ນນັດບ່າວວຽງມື້ນັ້ນນະ ເພິ່ນນັດວ່າໜ້າຈະເປັນວັນສຸກວັນເສົາ ເພາະວ່າເພິ່ນ ຖ້າວັນທຳມະດານີ້ ເພິ່ນຈະເຮັດງານແບບເພິ່ນບໍ່ຄ່ອຍໄດ້ຢຸດໄດ້ພັກ ເພິ່ນວ່າເພິ່ນບໍ່ຄ່ອຍມີເວລາເນາະ. ໜ້າຈະປະມານນັ້ນແຫຼະ ຊິໄດ້ຄຳຕອບມາໃຫ້ FC ອີກເທື່ອໜຶ່ງ. ແຕ່ຈັ່ງໃດເຮົາກໍຄິດວ່າ ພາວະນາວ່າຢາກໃຫ້ເພິ່ນໄດ້ໄຟຟ້ານີ້ແຫຼະ ຕາມໃນຄວາມຄິດຂອງບ່າວວຽງເດີ. ອັນນີ້ຊິຜິດຊິຖືກເນາະ FC ຕັດສິນໃຈເອົາ. ບາງຄົນວ່າຄືບໍ່ໃຊ້ໂຊລາເຊວນູ້ນນັ້ນນີ້ ອັນນີ້ສຳລັບໂຊລາເຊວນັ້ນກໍແມ່ນຢູ່ພີ່ນ້ອງເອີຍເນາະ ທີ່ບ່າວວຽງເຄີຍເຫັນເນາະ ຊື້ເບິດເປັນໝື່ນພີ່ນ້ອງເອີຍເນາະ. ບາດແລ້ວກໍຄາດຽວເພ ຄືເຮືອນນ້ອງແດງຕອນແຕ່ກ່ອນພຸ້ນ ຊື້ 16,000 ເນາະ ຊື້ໄຟໂຊລາເຊວໄປ ເປີດນ້ຳມາ ມືດຟ້າມືດຝົນ ຍາມຟ້າຍາມຝົນນີ້ເປີດນ້ຳບໍ່ໄດ້ເລີຍ ກໍບໍ່ມີນ້ຳໃຊ້ ກໍຫຍຸ້ງຍາກອີກພີ່ນ້ອງເອີຍເນາະ. ຖ້າເປັນໄຟຟ້ານີ້ດີທີ່ສຸດແລ້ວພີ່ນ້ອງເນາະ ໄຟລັບມັນຈັ່ງຊິບໍ່ໄດ້ໃຊ້. ກໍເລີຍ FC ວ່າ ເພິ່ນວ່າຄືບໍ່ເອົາໄຟໂຊລາເຊວ ມັນຈັ່ງບໍ່ແພງນູ້ນນັ້ນນີ້ນະພີ່ນ້ອງ. ອັນນີ້ກໍຂຶ້ນຢູ່ກັບບຸນ ຫຼືວ່າອັນນັ້ນຂອງນ້ອງແຕເນາະ ຖືວ່າຈະໄດ້ໄຟຟ້າແທ້ບໍ່ ຫຼືວ່ານັ້ນບໍ່ເນາະພີ່ນ້ອງ. ໂອ້ ຍັງມີຍຸງຢູ່ພີ່ນ້ອງເອີຍ ເປີດລົມໃສ່ນີ້ກໍບິນຊວນແຊນຊວນແຊນ ມີຍຸງມີຫຍັງຢູ່. ນີ້ແຫຼະພີ່ນ້ອງເອີຍເນາະ ມື້ເຊົ້ານີ້ນະ ຍັງບໍ່ໄດ້ຄຳຕອບໃຫ້ FC ແຄ່ໄປຖາມທາງເອື້ອຍນາງ. ເອື້ອຍນາງນີ້ລາວກໍດີແຫຼະພີ່ນ້ອງ ລາວກໍວ່າໃຊ້ຮ່ວມກັນໄດ້ ໃຊ້ຮ່ວມກັນໄດ້ ຫຼັກທີ່ວ່າ ເພາະວ່າລາວເປັນຄົນທີ່ດຶງມາກ່ອນໝູ່ ລາວເປັນຄົນທີ່ດຶງມາກ່ອນໝູ່ແຫຼະ. ເຮົາເຮັດຫຍັງນະ ເຮົາຊິບໍ່ຖາມລາວມັນກໍບໍ່ຄືເນາະພີ່ນ້ອງເນາະ ເຮົາຕ້ອງຖາມລາວ. ສົມມຸດວ່າໃຜຊິມາເຂົ້ານຳລາວນີ້ກະ ລາວບໍ່ໄດ້ເອົາເງິນນຳຜູ້ນັ້ນຜູ້ນີ້ ແຕ່ວ່າຖ້າວ່າຫຼັກຮັກຫຼັກເພນີ້ ຄົນທີ່ເຂົ້ານຳຫຼັງນີ້ ຕ້ອງເປັນຄົນທີ່ໃຊ້ອອກໄປເນາະພີ່ນ້ອງເນາະ. ຄືວ່າທາງເອື້ອຍນາງລາວໃຊ້ຢູ່ຈັກຫຼັກ ເກົ້າຫຼັກບໍ່ ລາວໃຊ້ເກົ້າຫຼັກ ແຕ່ວ່າມັນຫ່າງເນາະ ຂອງເອື້ອຍນາງນີ້ມັນຫ່າງແຫຼະ ສາຍໄຟມັນຈະຢ່ອນ ຢ່ອນ ຢ່ອນລົງຫຼາຍ. ແຕ່ວ່າປີກາຍນີ້ລາວກໍປ່ຽນຫຼັກໜຶ່ງ ເສຍໄປ 500 ລາວວ່າ ຫຼັກໜຶ່ງຫຼັກ 500 ທີ່ວ່າລາວຊື້ນະ. ແຕ່ວ່າສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເອົາເຂົ້າເນາະ ເພິ່ນເຂົ້າຮ່ວມກັບທາງເອື້ອຍນາງນີ້ ຖ້າວ່າເພິ່ນຄິດເຫັນເນາະ ຄິດເຫັນທາງເອື້ອຍນາງນີ້ ຢາກຈະໃຫ້ນ້ຳຈິດນ້ຳໃຈຂອງເອື້ອຍເພິ່ນນີ້ ກໍສຸດແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນ ໂຕນີ້ກໍເນາະ ແລ້ວແຕ່ເພິ່ນຊິມອງເຫັນນະ ພີ່ນ້ອງເອີຍ. ຄືວ່າສ່ວນໃນເລື່ອງບ້ານເລື່ອງເຮືອນຂອງນ້ອງແຕ ຖ້າຜູ້ໃຫຍ່ເພິ່ນຮູ້ຂ່າວແລ້ວກະ ຖ້າຜູ້ໃຫຍ່ເພິ່ນວ່າ ກຳລັງບໍ່ເຖິງແລ້ວ ກຳລັງມີສ່ຳນີ້ແຫຼະ ຫຼືວ່າເພິ່ນຢາກເປີດໃຫ້ເຮົາເປີດສົມທົບເນາະ ໃນເລື່ອງຟືນເລື່ອງໄຟນີ້ກະ ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງເນາະ. ແຕ່ວ່າທີ່ແນ່ໆນະ ຕອນນີ້ນະມີສອງລາຄາ ກະຄືວ່າລາຄາອັນ 25,000 ກັບ 35,000 ພີ່ນ້ອງເອີຍເນາະ 25,000 ກັບ 35,000. ແຕ່ເຮົາກະຖ້າວ່າໄດ້ຟືນໄດ້ໄຟກະດີ ເຮົາກະຊິພະຍາຍາມບອກທາງນ້ອງແຕກັບຜົວນີ້ໃຫ້ຮູ້ຈັກເຮັດ ທຳມາຫາສ້າງເນາະ ເພື່ອຈະໄດ້ອັນມີເງິນເສຍຄ່າຟືນຄ່າໄຟ ມັນຈັ່ງຊິບໍ່ຖືກການຕັດຟືນຕັດໄຟຄືຫຼາຍໆເຂດທີ່ຜ່ານມາເນາະ ພຽງເນາະ. ເພາະວ່າທີ່ຜ່ານມາກະຫຼາຍເຂດແຮງເດ້ພີ່ນ້ອງ ທີ່ຖືກຕັດຟືນຕັດໄຟນີ້ ທີ່ວ່າດູແລບໍ່ໄດ້ ຫຼັງຈາກຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍແລ້ວນະ ເຮົາກໍເລີຍຊິພະຍາຍາມບອກສອນນູ້ນນັ້ນນີ້ແດ່ ເພາະວ່າເລື່ອງບາງເລື່ອງອະ ຖ້າເຮົາບອກຫຼາຍໃນໜ້າກ້ອງນີ້ ຖ້າເຮົາບອກ FC ເພິ່ນ ຜູ້ເພິ່ນບໍ່ເຂົ້າໃຈ ເພິ່ນກໍມາຮ້າຍເຮົາອີກ ມາດ່າເຮົາອີກເນາະ ພຽງເນາະ. ເພາະວ່າວຽງຖ່າຍມື້ນີ້ກໍອອກມາແຕ່ພຸ້ນນັ້ນລະ ເພາະວ່າຕອນແລກວ່າວຽງເຂົ້າໄປຄິດວ່າຈະເມືອເນາະພີ່ນ້ອງ ຄິດວ່າຈະກັບແລ້ວແຫຼະ ເພາະວ່າບໍ່ຮູ້ວ່ານ້ອງແຕເພິ່ນມານັ້ນ ພໍດີອອກມາພໍດີເຈີຢູ່ຮ້ານເຝີ ຮ້ານກ໋ວຍຕຽວຫັ້ນ ກໍເລີຍແວະຖ່າຍ ແລ້ວກໍເລີຍກັບເຂົ້າໄປຖ່າຍ ແລ້ວຝົນຈັ່ງຕົກຮຳອີກພີ່ນ້ອງເອີຍເນາະ. ຝົນຈັ່ງຕົກຮຳອີກ. ມີແຕ່ວ່າໃຫ້ພີ່ນ້ອງ FC ເນາະ ພີ່ນ້ອງຕິດຕາມເບິ່ງວ່າເລື່ອງລາວຊິເປັນແນວໃດ ວ່າຊິໄດ້ແທ້ບໍ່ ຫຼືວ່າແນວໃດເນາະ ພີ່ນ້ອງ. ຕອນນີ້ກະແຈ້ງໃຫ້ FC ຮູ້ນຳກັນພີ່ນ້ອງເອີຍເນາະ ເພາະວ່າຫຼາຍໆຄົນເພິ່ນກໍຢາກຮູ້ເດ້. ຕອນນີ້ເພິ່ນຄິດວ່າ ບາງຄົນກະເພິ່ນຄິດວ່າເຮົາ ມີງົບມີຫຍັງມາແລ້ວຫັ້ນນະ. ອັນນີ້ກໍງົບຍັງບໍ່ມີເດີພີ່ນ້ອງ ມີແຕ່ວ່າເຮັດຄລິບຖາມເນາະ ເຮັດຄລິບຖາມແລ້ວກໍໃຫ້ທຸກຄົນຮູ້ນຳກັນເນາະ ພີ່ນ້ອງເນາະ. ເພາະວ່າຟັງເອື້ອຍນາງເວົ້າມື້ເຊົ້ານີ້ ລາວກໍວ່າຂອງລາວກໍຍັງ 30,000 ປາຍ ມີແຕ່ໄຟຟ້ານະພີ່ນ້ອງ. ບັດຫຼັກໄຟນີ້ລາວຊື້ເອງອີກນະພີ່ນ້ອງ. ກໍຖືວ່າຖ້າເປັນລາຄານີ້ ກໍຖືວ່າບໍ່ແພງເນາະ ສຳລັບເຮົາຫັ້ນນະ ສຳລັບເຮົາຟັງນະ ມີແຕ່ວ່າຟັງເບິ່ງຈາກຜູ້ຫຼັກຜູ້ໃຫຍ່ເພິ່ນອີກ ບາດນີ້ວ່າເພິ່ນຊິສູ້ລາຄາໄຫວບໍ່ ຫຼືວ່າແນວໃດ ໃຫ້ຫຼາຍໆຄົນສົມທົບກັນບໍ່ເນາະ ພີ່ນ້ອງເນາະ. ມື້ນີ້ກໍອາດຈະໄດ້ນອນຢູ່ຂ້າງລ່າງບ້ານຫັ້ນແຫຼະກ່ອນພີ່ນ້ອງ ນອນຢູ່ຕຽງຂ້າງລ່າງບ້ານຫັ້ນແຫຼະກ່ອນ ເພາະວ່າເພິ່ນຊິຂຶ້ນເຮືອນນີ້ ເຮົາບໍ່ຮູ້ເດ້ວ່າເພິ່ນຊິຂຶ້ນມື້ໃດ. ເພາະວ່າຖາມທາງບ່າວແອນນີ້ ເພິ່ນເວົ້າວ່າບໍ່ແມ່ນວັນທີ 26 ກະວັນທີ 29 ເນາະ. ເພາະວ່າທາງເຮົາກໍບໍ່ຮູ້ຈັກວ່າເພິ່ນຊິຂຶ້ນມື້ໃດ ໃນການຂຶ້ນບ້ານຂຶ້ນເຮືອນນີ້ກໍໄດ້ ມີແຕ່ວ່າລໍເບິ່ງ ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ຄືທາງນ້ອງແຕເວົ້າໃນຄລິບໃນຫຍັງຫັ້ນນະ ວ່າຢາກໃຫ້ອັນບ່າວວຽງນີ້ໄປບອກນ້ອງຕຸກເນາະ ພີ່ນ້ອງເນາະ ໃຫ້ບ່າວວຽງນີ້ໄປບອກນ້ອງຕຸກມາຂຶ້ນເຮືອນເນາະ ມາຂຶ້ນເຮືອນນຳ. ນ້ອງແຕນີ້ບໍ່ກ້າໄປ ເພິ່ນວ່າເນາະ. FC ຄິດເຫັນແນວໃດຊະພີ່ນ້ອງ? FC ວ່າຢາກໃຫ້ບ່າວວຽງໄປບໍ່ ຄືວ່າບໍ່ໃຫ້ໄປເນາະ ພີ່ນ້ອງເນາະ. ຄອມເມັນກັນເຂົ້າມາພີ່ນ້ອງເອີຍເນາະ ເພາະວ່າເຮົາກະຢ້ານ FC ໃຫ້ຄືກັນແຫຼະພີ່ນ້ອງ ເພາະວ່າຖ້າໄປບາງເທື່ອກະຢ້ານ FC ວ່າເນາະ ພີ່ນ້ອງເນາະ. ແຕ່ກະຄືເວົ້າຫັ້ນແຫຼະພີ່ນ້ອງເອີຍ ຖ້າວ່າທາງນ້ອງເພິ່ນຂໍມານີ້ກະນອນໄດ້ບໍ່ລູກ? ຢູ່ຕິນອນນະ ຢ້ານຍຸງກົບ. ຖ້າວ່າອັນນັ້ນກະເຮົາກະຢ້ານເພິ່ນຮ້າຍເນາະ ພີ່ນ້ອງເນາະ. ມີແຕ່ວ່າເບິ່ງ ຟັງເບິ່ງໄປກ່ອນ ມັນຊິເປັນແບບໃດ ມັນຊິເປັນແບບໃດກໍແລ້ວແຕ່ເນາະ ພີ່ນ້ອງເນາະ. ແຕ່ວ່າທາງຊ່າງໄຟນີ້ເພິ່ນໃຫ້ຄຳຕອບບ່າວວຽງມາແລ້ວ ມື້ເຊົ້ານີ້ ເພາະວ່າມັນໄດ້ປະມານສາມຫຼັກ ຖ້າວ່າເຮົາດຶງຫຼັກໃໝ່ຫັ້ນນະ. ອັນນີ້ມັນເຂົາບໍ່ໃຫ້ເພື່ອຫຼັກນະ ເຫຼັກໄລ່ເບິ່ງ ເພື່ອຮອດພຸ້ນນະ ມັນຢູ່ ຕົກຢູ່ 10 ຕົ້ນເນາະ. 10 ຕົ້ນເນາະ ເອົາຫຼັກເຫຼັກ ໄປນະ ເພິ່ນວ່າ ເອົາຫຼັກເຫຼັກໄປນະ ມັນຕົກຢູ່ 10 ຕົ້ນ ໄລ່ 35,000 35,000 ຖ້າວ່າມັນບໍ່ແມ່ນນັ້ນ ເຂົາວ່າເອົາເພື່ອຫຼັກເຂົ້າໄປ ແລ້ວກໍໄປເພີ່ມສາມຕົ້ນຫັ້ນນະ ມັນ ສາມຕົ້ນ ບໍ່ແມ່ນຕົ້ນນະ ມັນ ຊົມຊິຊື້ຊົມ ມັນຕ້ອງໄດ້ໃສ່ສາມຕົ້ນ ໃສ່ສາມຕົ້ນນະ ມັນຕົກຢູ່ 20,000 ປາຍ 25,000 ຫັ້ນນະ 35,000 ກັບ 25,000 ນະ. ແຕ່ມັນ 35,000 ນະ ມັນຫຼັກສະເຕັກເບິດ ຄົບຊຸດແລ້ວເບິດຢູ່ໃນຫັ້ນ ແລ້ວເບິດ ນຳເອກະສົງເອກະສານມັນຈົບຢູ່ໃນຫັ້ນ ໃນ 35,000 ນັ້ນຫຼັກພ້ອມ ຢ້ານເຂົາບໍ່ໃຫ້ເພື່ອ ຢ້ານວ່າເຂົາວ່າເຂົາໃຫ້ເພື່ອ ມັນກໍຕົກຢູ່ 25,000 ໄດ້ເພີ່ມສີ່ຫຼັກ ຫຼັກນີ້ຄືສາມຫຼັກ ໄດ້ເພີ່ມສາມຫຼັກ ສາມຫຼັກ. ນີ້ພີ່ນ້ອງຟັງ ອັນນີ້ມັນເຂົາບໍ່ໃຫ້ເພື່ອຫຼັກນະ ເຕັງໄລ່ເບິ່ງອັນເພື່ອຮອດພຸ້ນນະ ມັນຢູ່ ຕົກຢູ່ 10 ຕົ້ນເນາະ. 10 ຕົ້ນ ເອົາຫຼັກເຫຼັກໄປນະ ເອົາຫຼັກເຫຼັກມາເລີຍ ເອົາຫຼັກເຫຼັກໄປນະ ມັນຕົກຢູ່ 10 ຕົ້ນ ໄລ່ 35,000. ຖ້າວ່າມັນບໍ່ແມ່ນນັ້ນ ເຂົາວ່າເອົາເພື່ອຫຼັກເຂົ້າໄປ ແລ້ວກໍໄປເພີ່ມສາມຕົ້ນຫັ້ນນະ ມັນສອງຕົ້ນ ບໍ່ແມ່ນຕົ້ນນະ ມັນຊົມຊິຊື້ຊົມ ມັນຕ້ອງໄດ້ໃສ່ສາມຕົ້ນ ໃສ່ສາມຕົ້ນນະ ມັນຕົກຢູ່ 20,000 ປາຍ 25,000 ຫັ້ນນະ 35,000 ກັບ 25,000 ນະ. 35,000 ກັບ 25,000 ມັນຫຼັກສະເຕັກເບິດ ຄົບຊຸດແລ້ວເບິດຢູ່ໃນຫັ້ນ ແລ້ວເບິດ ນຳເອກະສົງເອກະສານມັນຈົບຢູ່ໃນຫັ້ນ ໃນ 35,000 ນັ້ນຫຼັກພ້ອມ ຢ້ານເຂົາບໍ່ໃຫ້ເພື່ອ ຢ້ານວ່າເຂົາວ່າເຂົາໃຫ້ເພື່ອ ມັນກໍຕົກຢູ່ 25,000 ໄດ້ເພີ່ມສີ່ຫຼັກ ຫຼັກຢູ່ເຕັງສາມຫຼັກ ເພີ່ມອີກສາມຫຼັກ. ນີ້ແຫຼະພີ່ນ້ອງເອີຍ ເຮົາກໍໄດ້ຄຳຕອບຈາກເພິ່ນ ແລ້ວກໍມາເຮັດຄລິບໃຫ້ FC ຟັງເນາະພີ່ນ້ອງເນາະ. ກໍຖືວ່າລາຄານີ້ຍັງຢູ່ສ່ຳເກົ່າ ຢູ່ສ່ຳຕອນທີ່ເອື້ອຍນາງເຂົ້າເນາະພີ່ນ້ອງເນາະ ລາຄາໄຟນະ. ແຕ່ເຮົາໄລ່ຫຼັກ ຫຼັກເຫຼັກ ຫຼັກເຫຼັກຄືແຖວທີ່ບ່າວວຽງເຄີຍເອົາເຂົ້າແຖວບ້ານເຮືອນນ້ອງດາວເນາະ ເຮືອນນ້ອງດາວ ເຮືອນນ້ອງດາວ ເຮືອນນ້ອງຈ້ອຍເນາະ ເຮືອນເຂົານ້ອງສາລານີ້ແຫຼະພີ່ນ້ອງເນາະ ເຮືອນນ້ອງມາຍ ຫຼັກເຫຼັກແບບນັ້ນ. ຕອນນັ້ນກໍແພງເດ້ ເອົາໄຟເຂົ້າເຮືອນນ້ອງດາວ ຕອນນັ້ນບ່າວວຽງດຶງມາກັບບ່າວແສນເນາະພີ່ນ້ອງເນາະ ແລ້ວກໍຊ່າງແກ້ວ ແລ້ວກໍບ່າວວຽງເອງເນາະ ພີ່ນ້ອງເນາະ ດຶງມາເຮືອນນ້ອງຈ້ອຍ ສາມຄົນ ສາມເຈົ້າດຶງມາແລກໆ 70,000 ເນາະ ໃນຕອນນັ້ນປະມານນີ້ ປະມານ 70,000 ນີ້ແຫຼະພີ່ນ້ອງ ແຕ່ວ່າມັນເປັນສາມຄົນ ຄົນລະ 20,000 ກວ່າ ແຕ່ມາດຶງລົງເຮືອນນີ້ກໍຕ່າງຫາກ ລົງເຮືອນນ້ອງຈ້ອຍນີ້ກໍ 11,000 ເນາະ 11,000 ໃນຕອນນັ້ນ ກໍຖືວ່າແພງເນາະ ຖືວ່າແພງຢູ່. ອັນນີ້ ລາຄານີ້ກໍໃຫ້ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຟັງນຳກັນພີ່ນ້ອງເນາະ ວ່າແຈ້ງ ເພາະວ່າມັນມີເອກະສານຄືລາວເວົ້າຫັ້ນແຫຼະ ບ່າວວຽງມື້ເຊົ້ານີ້ ບ່າວວຽງຟັງຜິດເນາະ ຕອນທີ່ບ່າວວຽງໂທຫາເພິ່ນ ເພິ່ນເວົ້າວ່າ 13 ຕົ້ນ ຈິງມັນມີຢູ່ອັນ 10 ຕົ້ນເນາະ ຂອງເອື້ອຍນາງນີ້ເກົ້າຕົ້ນ ມາຮອດຂອງເອື້ອຍນາງນີ້ເກົ້າຕົ້ນ 10 ຕົ້ນນີ້ ເພິ່ນຊິເພີ່ມອອກມານີ້ ຖ້າວ່າເຮົາເອງ ເອົາເອງເຮົານະ ແຕ່ວ່າຫ່າງຈາກຫຼັກຂອງເອື້ອຍນາງເຂົ້າມາເຮືອນນ້ອງແຕອີກ ບາດນີ້ນະພີ່ນ້ອງ ມັນກໍເລີຍເພີ່ມເຂົ້າມາອີກຫຼັກນະເນາະ. ຈັ່ງໃດກໍຜິດພາດກໍຕ້ອງກາບຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ FC ເນາະ ເພິ່ນເນາະ. ມາຫຍັງນີ້ ຕື່ນແລ້ວບໍ່ນີ້ ຄືຕິ່ງໜິ່ງຕິ່ງໜິ່ງຢູ່ ລຸກມາສະບາຍດີປ້າລຸງກ່ອນບາດໜຶ່ງ ໄປ ໄປ ສະບາຍດີປ້າລຸງກ່ອນໄປ ໄປ ບໍ່ສະບາຍດີບໍ່? ເອີ ຍັງນອນຢູ່ຊະ ຮະ ພີ່ນ້ອງເອີຍເນາະ ຍັງນອນຢູ່ ຢ່າເພິ່ນ. ໂອເຄ ໂອເຄ ຊິໄດ້ຄລິບນີ້ກໍຊິໄດ້ຂໍຈົບລົງໄວ້ກ່ອນ ຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ ເອົາ ໄປໃສນະ ໄປໃສນະ ສະບາຍດີກ່ອນ ໄປນຳແມ່ ໄປນຳແມ່ ສະບາຍດີກ່ອນບາດໜຶ່ງ ປ້າລຸງເອີຍ ປ້າລຸງເອີຍ ບິວຕີ້ໃດ ບິວຕີ້ໃດ ແຂ້ວຫ້ຽນໃດ ແຂ້ວຫ້ຽນ ຍິງແຂ້ວໃຫ້ປ້າລຸງເບິ່ງຢູ່ ແຕ່ແຂ້ວຫ້ຽນອັນນີ້ ອັນນີ້ ແຂ້ວຫ້ຽນອັນນີ້ ທາງລຸ່ມນະ ຍັງຢູ່ເດ້ ທາງລຸ່ມຄືຍັງບໍ່ໄດ້ແຂ້ວຫ້ຽນ ຄືຍັງແຂ້ວງາມຢູ່ຫວາ. ຍິ້ມຢູ່ຫັ້ນ ຍິ້ມຢູ່ຫັ້ນ ຮ້ອງເພງປ່ອຍລອຍໃຫ້ປ້າລຸງຟັງບາດໜຶ່ງ. ໄປ ຈັກໜ່ອຍລຸງ ອັນປ້າລຸງເພິ່ນເອົາຕິບໃຫ້ນະ ເອົາຕິບ ເອົາເງິນໃຫ້ໃດ ໃບ 20 ໃດ ເອົາເງິນໃບ 20 ໃດ. ບໍ່ມີໄມ້ ບໍ່ມີໄມ້. ອ້າວ ບໍ່ມີໄມ້ກໍເອົາໄມ້ຊະ. ບໍ່ມີໄມ້ ເອີ ຢາກໄດ້ໄມ້ບໍ່? ຢາກຮ້ອງ ຢາກໄດ້ໄມ້ ເອີ ບໍ່ໄດ້ຊິຊື້ໃຫ້ ຄັນຢາກໄດ້ນະ ໃຫ້ປ້າລຸງຊື້ໄມ້ໃຫ້ນີ້ ໄປ ຮ້ອງເພງໃຫ້ປ້າລຸງຟັງກ່ອນ. ຮ້ອງເພງປ່ອຍລອຍຫັ້ນນະ. ຜູ້ໃດຟັງບໍ່ເຂົ້າໃຈ ບໍ່ໄດ້ຈັກເລີຍພີ່ນ້ອງເອີຍ. ເອີ ບໍ່ໄດ້ຈັ່ງຊື້ ເອີ ບໍ່ໄດ້ຈັ່ງຊື້ໄມ້ໃຫຍ່ໃຫ້ ຊື້ຍາມໆໂລດ. ເອົາຕູ້ຍາມເດີ ເອົາຕູ້ຍາມນຳ. ບາຍບາຍປ້າລຸງກ່ອນ ຊັ້ນຊິໄປ. ບາຍບາຍ ຈ๊ຸບໆ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກໍຊິປະມານນີ້ແຫຼະ ຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຢູ່ດີມີແຮງພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເນາະ.